ໃນຕອນບ່າຍວັນທີ 6 ພຶດສະພາ 2026 ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ສະຫຼຸບຜົນການນຳສະເໜີ ແລະ ປະກອບຄຳເຫັນຂອງຜູ້ແທນກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງທົ່ວປະເທດ ປີ 2025 ຫາ 2026 ແລະ ຜັນຂະຫຍາຍພັດທະນາຂະແໜງໂຍທາທິການ ແລະ ຂົນສົ່ງ 5 ປີ ຄັ້ງທີ 10 2026 ຫາ 2030 ສາມາດສັງລວມເນື້ອໃນຕົ້ນຕໍ ບັນດາຄຳເຫັນຕໍ່ກັບບັນດາຫົວຂໍ້ ກໍຄືການກຳນົດວຽກຈຸດສຸມຕໍ່ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ເຊິ່ງມີວຽກຈຸດສຸມທີ່ຈະຈັດຕັ້ງປະຕິບັດໃນຕໍ່ໜ້າດັ່ງນີ້: ໜຶ່ງ, ການຈັດຕັ້ງປະຕິບັດນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງໃນໄລຍະໃໝ່, ໂຄງການ OPBRC ແລະ PRTC. ໃນທີ່ປະຊຸມແມ່ນເຫັນດີສະໜັບສະໜູນ ແລະ ພ້ອມຈະເຮັດວຽກຮ່ວມກັບກະຊວງໂຍທາທິການ ແລະ ຂົນສົ່ງ ເພື່ອໃຫ້ການຈັດຕັ້ງປະຕິບັດວຽກງານກໍ່ສ້າງ ແລະ ສ້ອມແປງເສັ້ນທາງໃນໄລຍະໃໝ່, ໂຄງການ OPBRC ແລະ PRTC ມີປະສິດທິຜົນ. ພ້ອມດຽວກັນນັ້ນ, ກໍມີຄຳເຫັນທີ່ມີຄວາມເປັນຫ່ວງ, ເຊິ່ງກະຊວງຕ້ອງໄດ້ເອົາໃຈໃສ່ເພີ່ມຕື່ມຄື ຕ້ອງມີນິຕິກຳເປັນອັນລະອຽດ ເພື່ອຄວາມເປັນເອກະພາບໃນການຈັດຕັ້ງປະຕິບັດທົ່ວປະເທດ, ທັງເປັນບ່ອນອີງໃນການກວດກາການຈັດຕັ້ງປະຕິບັດໂຄງການແຕ່ລະໄລຍະ, ຕ້ອງມີກົນໄກລະອຽດໃນການຈັດຕັ້ງປະຕິບັດ, ໂດຍສະເພາະກ່ຽວກັບມາດຕະຖານເຕັກນິກໃນການສຳຫຼວດອອກແບບ, ການຮັບຮອງມູນຄ່າຂອງໂຄງການ ແລະ ການຕິດຕາມການຈັດຕັ້ງປະຕິບັດຂອງພາກລັດຕ້ອງໄດ້ເຂັ້ມງວດ ເພື່ອຮັບປະກັນຄຸນນະພາບ ແລະ ມູນຄ່າສົມເຫດສົມຜົນ. ການເກັບຄ່າຜ່ານທາງ ຖ້າເກັບສູງຫຼາຍ ຈະເຮັດໃຫ້ຕົ້ນທຶນການຂົນສົ່ງເພີ່ມຂຶ້ນ, ອາດມີຜົນກະທົບຕໍ່ພາບລວມ. ຄວນເອົາໃຈໃສ່, ຄວນມີຈຸດສຸມໂດຍສະເພາະເສັ້ນທາງສາຍຫຼັກຄື ເລກທີ 13 ແລະ ເສັ້ນທາງອື່ນໆ ທີ່ມີປະລິມານການຂົນສົ່ງຫຼາຍ. ຄວນມີນະໂຍບາຍໃຫ້ຜູ້ລົງທຶນກໍ່ສ້າງສາມາດເຂົ້າເຖິງແຫຼ່ງເງິນກູ້ດອກເບ້ຍຕ່ຳ. ສອງ, ການສ້ອມແປງ ແລະ ບູລະນະຮັກສາທາງທີ່ມອບຄວາມຮັບຜິດຊອບ ແລະ ງົບປະມານໃຫ້ທ້ອງຖິ່ນຈັດຕັ້ງປະຕິບັດທຸກພາກສ່ວນ ແມ່ນມີຄວາມເປັນເອກະພາບ, ແຕ່ສະເໜີໃຫ້ເພີ່ມງົບປະມານກ່ຽວກັບວຽກງານການສ້ອມແປງ ແລະ ບູລະນະຮັກສາທາງໃຫ້ຫຼາຍຂຶ້ນ. ສາມ, ໃນກອງປະຊຸມເຫັນວ່າການກໍ່ສ້າງປ້ອງກັນຕາຝັ່ງເຈື່ອນຕາມແມ່ນ້ຳຂອງ ແລະ ນ້ຳເຫືອງ ເປັນວຽກງານອັນຮີບດ່ວນທີ່ຈະຕ້ອງໄດ້ສຸມງົບປະມານໃນການຈັດຕັ້ງປະຕິບັດ, ເຊິ່ງໃນປີ 2026 ກະຊວງການເງິນໄດ້ເພີ່ມງົບປະມານຈາກ 200 ຕື້ກີບ ມາເປັນ 400 ຕື້ກວ່າກີບ, ແຕ່ຍັງບໍ່ທັນພຽງພໍກັບຄວາມຕ້ອງການ. ສີ່, ບັນຫາໜີ້ສິນຂອງການແກ້ໄຂສຸກເສີນທີ່ໄດ້ຮັບຜົນກະທົບຈາກໄພພິບັດ ທີ່ບັນດາແຂວງໄດ້ໃຫ້ບັນດາບໍລິສັດຈັດຕັ້ງປະຕິບັດກ່ອນ ເພື່ອຮັບປະກັນບໍ່ໃຫ້ເສັ້ນທາງຖືກຕັດຂາດ. ສະນັ້ນ, ສະເໜີໃຫ້ລັດຖະບານຊ່ວຍຈັດສັນງົບປະມານເພື່ອມາແກ້ໄຂໜີ້ສິນດັ່ງກ່າວໃຫ້ຫຼາຍຂຶ້ນ. ປັດຈຸບັນ, ກະຊວງໂຍທາທິການ ແລະ ຂົນສົ່ງ ກຳລັງສັງລວມໜີ້ສິນຂອງການແກ້ໄຂສຸກເສີນ ທີ່ໄດ້ຮັບຜົນກະທົບຈາກໄພພິບັດແຕ່ປີ 2025 ຄືນຫຼັງ ເພື່ອສະເໜີຫາລັດຖະບານພິຈາລະນາຈັດສັນງົບປະມານພິເສດເປັນອັນສະເພາະ. ຫ້າ, ເພື່ອເປັນການຫຼຸດຜ່ອນການຂົນສົ່ງທາງບົກ, ພວກເຮົາຄວນເອົາໃຈໃສ່ໃນການພັດທະນາຂົນສົ່ງທາງນ້ຳໃຫ້ເຂັ້ມແຂງຂຶ້ນ, ໂດຍສະເພາະການຂົນສົ່ງຕາມລຳແມ່ນ້ຳຂອງຕອນເໜືອ, ແຕ່ຫຼວງພະບາງ ຫາອຸດົມໄຊ ຫາບໍ່ແກ້ວ ຫາຫຼວງນ້ຳທາ. ສະເໜີໃຫ້ມີການຮ່ວມມືກັນລະຫວ່າງກະຊວງກັບບັນດາສີ່ແຂວງ ໃນການພັດທະນາການຂົນສົ່ງທາງນ້ຳໃຫ້ສະດວກ ແລະ ປອດໄພ. ນອກນັ້ນ, ປັດຈຸບັນກໍກຳລັງສຶກສາຄວາມເປັນໄປໄດ້ ເພື່ອເດີນເຮືອຕາມແມ່ນ້ຳແຕ່ນະຄອນຫຼວງຫາແຂວງຈຳປາສັກ ຫາຊາຍແດນລາວ-ກຳປູເຈຍ. ຫົກ, ແຜນຜັງບັນດາເມືອງຢູ່ບັນດາແຂວງ ແມ່ນຍັງບໍ່ສາມາດຈັດຕັ້ງປະຕິບັດໄດ້ຕາມແຜນຜັງ ແລະ ຍັງບໍ່ທັນມີການປະເມີນຄືນແຜນຜັງເມືອງມາດົນແລ້ວ. ສະນັ້ນ, ແຂວງສະເໜີໃຫ້ກະຊວງໂຍທາທິການ ແລະ ຂົນສົ່ງ ເອົາໃຈໃສ່ໃນການລົງເຜີຍແຜ່ບັນດາລະບຽບການທີ່ຕິດພັນກັບວຽກງານຄຸ້ມຄອງຜັງເມືອງ ແລະ ຊ່ວຍຊອກງົບປະມານເພື່ອມາຈັດຕັ້ງປະຕິບັດການປະເມີນຄືນແຜນຜັງເມືອງໃນທົ່ວປະເທດ. ພ້ອມດຽວກັນນັ້ນ, ສະເໜີຄົ້ນຄວ້າປັບປຸງຮອບດ້ານ ອພບຕ ຢູ່ບັນດາແຂວງໃນຂອບເຂດທົ່ວປະເທດ ເພື່ອປັບປຸງໃຫ້ເຂັ້ມແຂງຂຶ້ນກວ່າເກົ່າ. ແນໃສ່ເພີ່ມປະສິດທິພາບໃນການຄຸ້ມຄອງຄວາມເປັນລະບຽບຮຽບຮ້ອຍໃນຕົວເມືອງ. ເຈັດ, ການຄຸ້ມຄອງການຂົນສົ່ງ ແລະ ພາຫະນະການຂົນສົ່ງທີ່ມີການດັດແປງ. ໃນທີ່ປະຊຸມເປັນເອກະພາບວ່າ ເປັນບັນຫາສຳຄັນທີ່ຕ້ອງໄດ້ຮ່ວມກັນທັງສູນກາງ, ທ້ອງຖິ່ນ, ຕຳຫຼວດຈະລາຈອນ, ໂດຍສະເພາະຕ້ອງມີມາດຕະການຕໍ່ຜູ້ລະເມີດໃຫ້ໜັກໜ່ວງຂຶ້ນ, ເປັນຕົ້ນ ປັບໃໝ, ຍົກເລີກການດຳເນີນທຸລະກິດ ຫຼື ດຳເນີນຄະດີຕາມລະບຽບກົດໝາຍ, ໄປພ້ອມກັບການບັງຄັບໃຊ້ລະບຽບ ແລະ ມາດຕະການໃຫ້ເຄັ່ງຄັດຂຶ້ນ. ແປດ, ບັນດາແຂວງໃນຂອບເຂດທົ່ວປະເທດ ສະເໜີລັດຖະບານຄົ້ນຄວ້າງົບປະມານໃນການບູລະນະຮັກສາຄວາມເປັນລະບຽບຮຽບຮ້ອຍ, ໂດຍອາດແບ່ງງົບປະມານຈາກການເກັບຄ່າຜ່ານຂົວຈຳນວນໜຶ່ງ ຫຼື ແບ່ງຈາກງົບປະມານອື່ນໆ ທີ່ເກັບຈາກການບໍລິການພາຍໃນດ່ານ. ສະພາແຫ່ງຊາດສະເໜີກະຊວງໂຍທາທິການ ແລະ ຂົນສົ່ງ ເອົາໃຈໃສ່ໃນການຄຸ້ມຄອງການປຸກສ້າງຕຶກສູງພາຍໃນຕົວເມືອງ. 10. ໃຫ້ຄົ້ນຄວ້າຮ່ວມກັນລະຫວ່າງສອງຂະແໜງການຄື ກະຊວງໂຍທາທິການ ແລະ ຂົນສົ່ງ ແລະ ກະຊວງປ້ອງກັນປະເທດ ຄົ້ນຄວ້າສ້າງແຜນການກໍ່ສ້າງເສັ້ນທາງຍຸດທະສາດຮັບໃຊ້ວຽກ ປກຊ-ປກສ. 11. ອົງການກວດກາລັດຖະບານ ສະເໜີໃຫ້ທຸກພາກສ່ວນເພີ່ມທະວີການແກ້ໄຂຜົນການກວດກາຕາມການແນະນຳ ແລະ ສະເໜີໃຫ້ມີຄຳແນະນຳລະອຽດຕື່ມໃນການຈັດຕັ້ງປະຕິບັດໂຄງການ OPBRC ແລະ PRTC. 12. ສະເໜີໃຫ້ລັດຖະບານຊີ້ນຳທະນາຄານແຫ່ງ ສປປ ລາວ ໃຫ້ບັນດາບໍລິສັດທີ່ຈັດຕັ້ງປະຕິບັດໂຄງການ OPBRC ແລະ PRTC ໃຫ້ບັນດາບໍລິສັດທີ່ຈັດຕັ້ງປະຕິບັດໂຄງການ OPBRC ແລະ PRTC ສາມາດເຂົ້າເຖິງແຫຼ່ງທຶນໄດ້ໄວ ເພື່ອໃຫ້ສາມາດຈັດຕັ້ງປະຕິບັດໂຄງການໄດ້ໄວ. 13. ສຳລັບການຫັນເປັນທັນສະໄໝໃນການຄຸ້ມຄອງວຽກງານການເງິນຂອງຂະແໜງໂຍທາທິການ ແລະ ຂົນສົ່ງ ກະຊວງການເງິນ ສະເໜີໃຫ້ກະຊວງໂຍທາທິການ ແລະ ຂົນສົ່ງ ເຮັດວຽກຢ່າງໃກ້ຊິດກັບກະຊວງການເງິນ. ຖ້າລະບົບໃດທີ່ກະຊວງໂຍທາທິການ ແລະ ຂົນສົ່ງພັດທະນາແລ້ວດີ ແມ່ນໃຫ້ສືບຕໍ່, ແຕ່ຕ້ອງໄດ້ເຊື່ອມເຂົ້າລະບົບຄຸ້ມຄອງລາຍຮັບແບບລວມສູນຂອງກະຊວງການເງິນ. ຖ້າວຽກງານໃດທີ່ຍັງບໍ່ທັນມີລະບົບ, ແມ່ນສະເໜີໃຫ້ນຳໃຊ້ລະບົບຂອງກະຊວງການເງິນ, ແຕ່ຕ້ອງຮັບປະກັນໃຫ້ສາມາດແຍກລາຍຮັບຂອງແຕ່ລະຂະແໜງການໄດ້. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.